ໝົກໜໍ່ໄມ້ຂອງກິນບ້ານເຮົາ. ສະບາຍດີທຸກຄົນ, ພົບກັບຊ່ອງນ້ອງຂວັນຕາສາວຜູ້ໄທເຮົາຄືເກົ່າ. ມື້ນີ້ນ້ອງຂວັນຕາສາວຜູ້ໄທຈະມາເຮັດໝົກໜໍ່ໄມ້ໃຫ້ທຸກຄົນເບິ່ງອີກຄືເກົ່າເດີ. ມາເບິ່ງຂັ້ນຕອນການເຮັດນຳກັນເລີຍເດີທຸກຄົນ. ນີ້ທຳອິດເຮົາກໍເອົາໜໍ່ໄມ້ທີ່ວ່າເຮົາຈັກແລ້ວລຽບຮ້ອຍຫັ້ນໄປໜຶ້ງ, ໜຶ້ງໃຫ້ມັນສຸກ ໃຫ້ມັນຈືດຫັ້ນເນາະທຸກຄົນ. ແລ້ວກໍມາກຽມເຄື່ອງປຸງແລ້ວບາດນີ້. ທຳອິດຂ້ອຍກໍຊິເອົາໃບຢານາງມາລ້າງນ້ຳກ່ອນ, ລ້າງນ້ຳໃຫ້ມັນສະອົງສະອາດລຽບຮ້ອຍ, ແລ້ວກໍເຮົາກໍໄປຍ່ອງ, ຍ່ອງເອົານ້ຳຂຽວມັນອອກມາ. ດົນແຮງແລ້ວຂ້ອຍບໍ່ໄດ້ກິນແບບໝົກໜໍ່ໄມ້ຫັ້ນນະ, ຄິດຢາກແຕ່ດົນ. ມັນຄືຂອງໂປດຂອງຂ້ອຍ, ກິນບໍ່ເຄີຍເບື່ອເຄີຍໜ່າຍ, ໄດ້ກິນໄດ້ຕະຫຼອດ. ໜໍ່ໄມ້ນີ້ເຮົາກໍເຮັດໄດ້ຫຼາຍເມນູແຮງເດີທຸກຄົນ, ບໍ່ວ່າຈະເປັນຕົ້ມ, ແກງ ຫຼືວ່າໝົກ ຂົ້ວ ໄດ້ເບິດຫຼາຍອັນຫຼາຍແນວ. ຂ້ອຍກໍໄດ້ລ້າງໃບຢານາງສະອາດແລ້ວ, ບາດນີ້ເຮົາກໍຈະເອົາມາຍ່ອງແບບນີ້ເລີຍ. ຂ້ອຍຈະໃຊ້ມືຍ່ອງແບບນີ້ເລີຍເດີ ເພາະວ່າມືຂ້ອຍລ້າງສະອາດລຽບຮ້ອຍແລ້ວ. ບາງຄົນເຂົາຈະສຸບຖົງຢາງເນາະ, ແຕ່ຂ້ອຍຈະໃຊ້ມືລ້ວນໆເລີຍ. ເຮັດໝົກໜໍ່ໄມ້ ຖ້າຂາດໃບຢານາງກໍຄືເບິດເລີຍຄວາມແຊບ, ບໍ່ວ່າຈະແກງຈະສຸບ ຖ້າຂາດໃບຢານາງນີ້ແມ່ນ ໂອ້ຍ ເບິດເລີຍຄວາມແຊບ. ຂາດເຈົ້າກໍຄືຂາດໃຈ, ຂາດບໍ່ໄດ້ອີ່ຫຼີ. ຕອນນີ້ເຮົາກໍຍ່ອງມາໄດ້ເຄິ່ງທາງແລ້ວທຸກຄົນ. ນີ້ ຕອນນີ້ກໍເສັດທີ່ຮຽບຮ້ອຍແລ້ວ. ບາດນີ້ເຮົາກໍຊິມາຕອງ, ຕອງເອົາຂີ້ເຫຍື້ອນະມັນອອກ, ໃບມັນຫັ້ນແຫຼະ, ໃບໂຕທີ່ເຮົາ ເສດທີ່ວ່າເຮົາຍ່ອງຫັ້ນແຫຼະ, ເຮົາມາຕອງກ່ອນ, ຕອງແບບນີ້ເລີຍ. ອັນນີ້ກໍຄືເບີດອກຈຳປາ ຫຼືວ່າໃບດອກຈຳປາຫັ້ນເດ້ທຸກຄົນ. ເຜລີແນ່ເຄີຍ ເວລາແບບວ່າເຮັດໝົກໜໍ່ໄມ້ແຫຼະ, ສົມມຸດວ່າເຮົາບໍ່ໄດ້ເບີຕອງກ້ວຍເນາະ, ເຮົາຈະເອົາເບີດອກຈຳປາມາຫໍ່ແທນຫັ້ນນະ. ເພາະຂ້ອຍເຄີຍກິນມາແຕ່ນ້ອຍໆພຸ້ນແຫຼະ. ຜູ້ເລີມີເຄີຍກໍລອງເບິ່ງ. ມີແມ່ນແຕ່ເຮົາຊິເອົາມາຫໍ່ຊື່ໆເດ້ທຸກຄົນ. ເບີດອກຈຳປານີ້ມັນສາມາດກິນໄດ້, ກິນກັບໜໍ່ໄມ້ເລີຍ, ໜໍ່ໄມ້ທີ່ເຮົາມາໝົກໃສ່ນີ້ແຫຼະ. ຕອນນີ້ຂ້ອຍກໍຊິມາທຳຄວາມສະອາດ, ລ້າງຂີ້ດິນອອກ, ລ້າງຂີ້ຝຸ່ນອອກ, ເວລາກິນເຮົາຈະໄດ້ປອດໄພ, ຕັບໄຕໄສ້ພຸງຫັ້ນແຫຼະ. ລ້າງໄປເລື້ອຍໆ, ລ້າງໄປຈົນເບິດຫັ້ນແຫຼະເນາະ, ລ້າງຈົນສະອາດຮຽບຮ້ອຍພຸ້ນແຫຼະ. ພິເສດເຮັດໝົກໜໍ່ໄມ້ມື້ນີ້ກໍຄືເຮັດກິນຄົນດຽວເດີ, ກິນຄົນດຽວກໍແຊບກໍນົວຢູ່. ສຳລັບຂ້ອຍແລ້ວກິນຜູ້ເລີມັນກໍແຊບເບິດຫັ້ນແຫຼະ. ຫຼັງຈາກທີ່ວ່າເຮົາລ້າງເບີຕອງທີ່ວ່າເຮົາຈະໄປຫໍ່ນັ້ນ, ແລ້ວກໍເຮົາຊິມາກຽມເຄື່ອງທີ່ວ່າເຮົາຈະໄປໝົກໃສ່ນຳ. ບາດນີ້ມັນຈະມີຜັກຂະແຍງ ແລ້ວກໍຫົວສີໄຄ, ຫົວສີເຂີ, ໝາກເຜັດ, ນ້ຳໃບຢານາງ, ເຂົ້າເບີ, ອັນນີ້ກໍຄືໃບດອກຈຳປາເດີ. ຮອດຂັ້ນຕອນການເຮັດແລ້ວເດີ, ບາດນີ້ໄປເບິ່ງນຳດຽວເລີຍ. ນີ້ ທຳອິດເຮົາກໍຈະເອົາເຂົ້າເບີມາຕຳ ແລ້ວກໍເອົາໝາກເຜັດລົງໄປ. ຂ້ອຍເຮັດນີ້ໃສ່ໝາກເຜັດມາໜຶ່ງ ເພາະວ່າຂ້ອຍກິນມີໝາກເຜັດຫັ້ນນະ, ກິນໝົກໜໍ່ໄມ້ ຂຶ້ນກັບຜູ້ມັກເນາະທຸກຄົນ. ຜູ້ເລີມັກເຜັດກໍໃສ່ເຜັດ, ຜູ້ເລີມີໝາກເຜັດກໍມີໃສ່ເຜັດ. ແຕ່ຂ້ອຍນີ້ໃສ່ແຕ່ໝາກດຽວກໍພໍໄດ້. ສຳລັບຫົວສີເຂີແມ່ນບາງຄົນກໍຈະຕຳໃສ່ເຂົ້າເບີເລີຍເນາະ, ແຕ່ຂ້ອຍບໍ່ໄດ້ຕຳ, ຂ້ອຍຈະໄປຄົນໃສ່ກັບໜໍ່ໄມ້ເລີຍ. ຕອນນີ້ເຂົ້າເບີກໍຕຳແລ້ວຮຽບຮ້ອຍແລ້ວ, ກໍເອົານ້ຳໃບຢານາງລົງໄປ. ນ້ຳໃບຢານາງກໍມີໃສ່ຫຼາຍເນາະ, ໃສ່ພໍປະມານເດີ, ເພາະວ່າເວລາເຮົາໄປຫໍ່ມັນຈະຫໍ່ຍາກ, ເພາະວ່າມັນເປັນນ້ຳຫັ້ນນະ, ມັນຈະຫໍ່ຍາກ. ຂ້ອຍຊິໃສ່ສ່ຳນີ້ເອົາກ່ອນ ເພາະວ່າໜໍ່ໄມ້ໜ້ອຍດຽວ, ໜໍ່ໄມ້ມີຫຼາຍຫັ້ນນະ. ແລ້ວກໍຄົນ ຄົນໆ ໃຫ້ເຂົ້າເບີ ຄົນໄປແບບນີ້ແຫຼະ, ຄົນຈົນເຂົ້າເບີແຕກອອກຕາດຽວພຸ້ນແຫຼະ. ບາດນີ້ເຮົາກໍຊິມາປຸງລົດຊາດ, ນີ້ເອົາແປ້ງນົວລົງໄປ, ເກືອລົງໄປນິດໜຶ່ງ ເພາະວ່າເຮົາຍັງຊິເຕີມປາແດກຢູ່, ປາແດກມັນເຄັມຢູ່ແລ້ວຫັ້ນນະ. ແປ້ງນົວນີ້ໃສ່ໜ້ອຍກໍແຊບໜ້ອຍ, ໃສ່ຫຼາຍກໍແຊບຫຼາຍເພິ່ນວ່າ. ສຳລັບຂ້ອຍນີ້ເຕີມໄປໂລດ, ມີແຊບໃຫ້ມັນຮູ້ໄປ. ເອົາເກືອແປ້ງນົວລົງເບິດແລ້ວ, ແລ້ວກໍເຮົາກໍເອົາປາແດກປາຫຼ້າລົງໄປເລີຍ. ຂ້ອຍຊິໃສ່ສອງໂບ່ງເອົາເດີ ເພາະປາແດກຫອມແຮງ. ມາເບິ່ງໜໍ່ໄມ້ຂອງເຮົານີ້, ຕອນນີ້ມັນກະສຸກຈືດເປັນທີ່ຮຽບຮ້ອຍແລ້ວ. ລາງຄົນກະຕົ້ມເອົາເນາະ, ແຕ່ຂ້ອຍຈະໜຶ້ງເອົາ ມັນຈຶ່ງແຊບຫັ້ນນະ. ພໍໜໍ່ໄມ້ມັນສຸກແລ້ວ ເຮົາກະເອົາລົງໄປໃສ່ເຂົ້າເບີເລີຍ, ເຂົ້າເບີກັບຢານາງທີ່ວ່າເຮົາຕຳໄວ້ແລ້ວຫັ້ນ ເອົາລົງໄປ. ໂອ້ຍ ຄົກກະຄືນ້ອຍແຮງທຸກຄົນເອີຍ. ຊິຕຳໄດ້ຢູ່ບໍ່ເດ? ແໝ ເວົ້າມີສຸດຄວາມ. ທຳອິດຂ້ອຍກໍວ່າຊິຕຳຫັ້ນແຫຼະທຸກຄົນ, ອັນນີ້ມັນຕຳບໍ່ໄດ້. ມັນກໍເປັນຄືພາບທີ່ເຫັນອອກມານີ້ເລີຍ. ຈຳເປັນໄດ້ເອົາກະຊາມມາໃສ່ໄດ໋ບາດນີ້, ບໍ່ຕ້ອງຕຳມັນດອກ, ຄົນເອົາບາດນີ້. ຄັນຕຳນີ້ມັນຈະແຊບກວ່າເດ້ທຸກຄົນ, ເພາະວ່າເຮົາມັນຈະນຸ້ມ ມັນຈະອ່ອນ. ອັນນີ້ເຮົາມາຄົນເອົານີ້ ເສັ້ນໜໍ່ໄມ້ມັນກະແຂງ, ກິນກະມັນຈະແຊບມີຄືດຽວເດ້, ມັນຈະຕ່າງດຽວ. ຄົນທຸກຢ່າງທຸກຢ່າງໃຫ້ມັນເຮົາດຽວໝົດ, ແລ້ວກະບາດນີ້ເຮົາກະຈະເອົາຜັກຂະແຍງ ແລ້ວກະຫົວສີໄຄລົງໄປເລີຍ. ສ ສຳລັບໝາກເຜັດເຮົາຈະໄປເສີບັດເຮົາຫໍ່ເນາະ ເອົາລົງໄປແບບນີ້ເລີຍ. ຫຼັງຈາກນັ້ນເຮົາກໍຄົນອີກເທື່ອໜຶ່ງ ຄົນໃຫ້ມັນຮາວດຽວ ແລ້ວກໍເອົາໄປຫໍ່ໄດ້ບາດນີ້. ດຽວໆ ລືມເວົ້າ ໝົກໜໍ່ໄມ້ນີ້ຜູ້ເລີມັກເສີຊີ້ນໝູ ກະເສີຊີ້ນໝູໄດ້ເດີທຸກຄົນ ແຮ່ງແຊບ. ແຕ່ຂ້ອຍຈະໝົກແບບທຳມະຊາດ ໝົກແນວຂອງມັນເອງເລີຍຫັ້ນນະ ຕ້ອງເສີພີເລີຫຼາຍ. ນີ້ປຸງແລ້ວລຽບຮ້ອຍແລ້ວເດີທຸກຄົນ ລົດຊາດກໍຄືໂອເຄແລ້ວ. ບາດນີ້ມາເບິ່ງຂັ້ນຕອນການຫໍ່ເລີຍ. ນີ້ຈະເອົາເບີດອກຈຳປານີ້ມາໄປ ໄປຕີນກາບໍເຂົາເອີ້ນ ໄປແບບນີ້ແຫຼະ ແບບທີ່ເຫັນນີ້ແຫຼະ ກະຫໍ່ແບບນີ້ເລີຍ. ຫໍ່ກະມີງາມປານໃດ ເນັ້ນແຊບເນາະ ບໍ່ໄດ້ເນັ້ນງາມ. ຫໍ່ແລ້ວໜໍ່ໄມ້ມີຕົກອອກແຕ່ໃບຕອງກະພໍແຫຼະ. ເດ້ ມັນກະຈະປະມານນີ້. ສຳລັບໝາກເຜັດນະ ຄືທີ່ຂ້ອຍເອົາໃຫ້ເບິ່ງເດີ ໝາກເຜັດຈະປະໄວ້ຢູ່ເທິງ. ບາງເທື່ອວ່າໂຕໝາກເຜັດ ເພີບາງທີແບບວ່າໂຕທີ່ເຮົາຕຳເສີກັບເຂົ້າເບີນະ ໝາກດຽວເນາະ ຢ້ານມັນມີເຜັດ. ໃນມື້ນີ້ເຮົາຢາກກິນກັບ ກະກິນກັບໄດ້ເລີຍ ເພາະວ່າເຮົາຫໍ່ເສີນຳແລ້ວເດ້. ສຳລັບເບີດອກຈຳປາ ກະຖ້າເປັນເບີອ່ອນ ແລະເຮົາໜຶ້ງມັນເປື່ອຍແຫ້ງ ແລ້ວກະເຮົາກະຈະກິນກັບໜໍ່ໄມ້ເລີຍ. ໂອ້ຍ ຄາວດຽວອຳລຳເດີ. ຫໍ່ໄປຈົນມັນເບິດໜໍ່ໄມ້ ແລ້ວກະຊາມຫັ້ນແຫຼະທຸກຄົນ. ກະໄດ້ມີຫຼາຍ ໄດ້ປະມານສີ່ຫ້າຫໍ່ນີ້ແຫຼະ ວ່າເຮັດຫໍ່ໃຫຍ່ແຮງ. ແລ້ວລະເດີ ບາດນີ້ທຸກຄົນເອີຍ ຫໍ່ແລ້ວແລ້ວ ບາດນີ້ເຮົາກໍຈະໄປໜຶ້ງເລີຍ ໜຶ້ງເຊິ່ງໆເດີ ໜຶ້ງປະມານ 30 ນາທີ ພໍເຂົ້າເບີມັນສຸກ ເພາະວ່າໜໍ່ໄມ້ເຮົາກໍຈືດພໍແຮງແລ້ວ ເຂົ້າເບີສຸກກໍຄືວ່າເປັນສຸກອັນທີ່ຮຽບຮ້ອຍ ກິນໄດ້ເລີຍ. ນີ້ຈະໄດ້ປະມານນີ້. ຕອນນີ້ໝົກໜໍ່ໄມ້ຂອງເຮົາກໍສຸກແລ້ວເດີ. ນີ້ຫອມໂຫຍໆ ຫອມຜັກຂະແຍງທຸກຄົນເອີຍ ຫອມແຮງ ແຊບແຮງເດີ. ມາເດີທຸກຄົນ ມາກິນໝົກໜໍ່ໄມ້ນຳຂ້ອຍເດີ. ໄປກ່ອນເດີ ບາຍບາຍ. ຢ່າລືມກົດຕິດຕາມຊ່ອງນ້ອງອາຕາສາວຜູ້ໄທໃຫ້ແດ່ເດີ. ຂອບໃຈທຸກຄົນ ບາຍບາຍ.